ອນນີ້ເນາະ ກຳລັງຈະແຫ່ເຂີຍ. ກະສະບາຍດີທຸກທ່ານ ສະບາຍດີທຸກຄົນເດີ ທີ່ເຂົ້າມາຮັບເບິ່ງຮັບຊົມ. ມື້ນີ້ຜົມບ່າວດວງກະພາທຸກຄົນເນາະ ຖືວ່າມາເບິ່ງມາຊົມງານດອງ ກະຖືວ່າເປັນກຽດຢ່າງຍິ່ງ ນີ້ກະໄດ້ມາຮ່ວມງານດອງ ຫຼືວ່າງານແຕ່ງງານ ຢູ່ທີ່ໝູ່ບ້ານນາດາວ ເມືອງວັງວຽງ ປະເທດລາວເດີທຸກຄົນເນາະ. ຖືວ່າງານແຕ່ງງານຄັ້ງນີ້ກະຖືວ່າທາງເຈົ້າບ່າວເພິ່ນກະເປັນຄົນທາງເມືອງຫຼວງພະບາງພຸ້ນເນາະ ເປັນຄົນພາກເໜືອ ກະໄດ້ມາແຕ່ງງານເນາະ ເຈົ້າສາວຢູ່ທີ່ໝູ່ບ້ານນາດາວ ເມືອງວັງວຽງເດີທຸກຄົນເນາະ. ຖືວ່າຝ່າຍນີ້ກະເປັນຄົນພາກເໜືອ ສ່ວນເຈົ້າສາວນີ້ກະຈະເປັນຄົນພາກກາງເນາະ. ໄປຕິດຕາມເບິ່ງນຳກັນທຸກຄົນ. ເນາະ ກະດັ່ງຄຳສຸພາສິດເພິ່ນວ່າ ຂາດຊິໄດ້ບິນມາຄືນົກເຈົ້າ ຂາດຊິບໍ່ໄດ້ບິນຜ່າຍດັ່ງນົກຍາງ ແມ່ນບໍ່ເນາະທຸກຄົນ? ບ່າວດວງກະຂໍຍິນດີນຳເດີເນາະ ຂໍໃຫ້ເປັນຜົວແກ້ວເມຍທິບ ຜົວຫຍິບເມຍແຊວ ຜົວຕຳແຈ່ວເມຍຫຍິບໃສ່ຕາເນາະ ໃຫ້ຮັກກັນໄປດົນໆເດີ. ຄ້າງໄວ້ ບ່າວຍິ້ມໄປເດີ ຍິ້ມໄປເດີ ສາວຍິ້ມໄປເດີ. ວ່າເວລາໄດ້ສົມຄວນແລ້ວເນາະ ນຳເຈົ້າວ່າແຕ່ງງານ ອັນນີ້ທາງຊອກກະເປັນທາງຊອກບ້ານນາດາວ ນີ້ແມ່ນວ່າຂຶ້ນມາຕາງໜ້າ ທາງທ່ານເລຂາບ້ານນາດາວເນາະ. ວ່າກ່ອນອື່ນກໍຂໍຮຽນທາງອົງການຈັດຕັ້ງຂອງພັກຂອງຝ່າຍ ຮຽນບັນດາແຂກທີ່ມີກຽດທີ່ເຂົ້າມາຮ່ວມງານດອງນີ້ ສະແດງຄວາມເຄົາລົບນັບຖືໄປຍັງຄົນທັງສອງພັກສອງຝ່າຍເນາະ. ວ່າມື້ນີ້ກະເປັນມື້ງາມຍາມດີ ມື້ນີ້ເປັນມື້ສ້າງລູກຜູ້ອື່ນ ມື້ສ້າງຄອບຄົວໃໝ່ເນາະ ຂອງທ້າວຫຼານຄົນ ທ່ານດີ ແລະ ນາງດີນາ ຂ້າພະເຈົ້າໄດ້ຮັບຄຳເຊີນຈາກຜູ້ບ່າວສາວ ແລະ ໄດ້ອອກໃບໜັງສືແຕ່ງດອງໃຫ້ດັ່ງນີ້. ສາທາລະນະລັດປະຊາທິປະໄຕປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ ເມືອງວັງວຽງ ບ້ານນາດາວ ໃບໜັງສືການແຕ່ງດອງ ເລກທີ 03/ນາດາວ. ຝ່າຍຊາຍໄດ້ຈ່າຍຕາມຄວາມຮຽກຮ້ອງຂອງຝ່າຍຍິງເປັນຈຳນວນເງິນ 50 ລ້ານກີບ 50 ລ້ານກີບ ແລະ ຄຳ 2 ບາດ ຄຳ 2 ບາດ. ຖືວ່າຕັ້ງແຕ່ວິນາທີນີ້ເປັນຕົ້ນໄປ ທັງສອງກໍຄືເປັນຄູ່ຜົວເມຍທີ່ຖືກຕ້ອງຕາມລະບຽບກົດໝາຍຂອງບ້ານເມືອງເນາະ. ອີກເທື່ອໜຶ່ງ ຖ້າຫາກວ່າທັງສອງເຂົາເຈົ້າໄປກໍ່ສ້າງຫຍັງບໍ່ງາມ ຫຼືວ່າປະພຶດປະຕິບັດບໍ່ຖືກຕ້ອງຕາມຮີດຄອງປະເພນີຂອງລາວເຮົາເນາະ ຂ້າພະເຈົ້າກໍຂໍຮຽກຮ້ອງໄປຍັງອົງການຈັດຕັ້ງສອງດ້ານສອງຝ່າຍ ວ່າຜູ້ເປັນພໍ່ເປັນແມ່ ເປັນປ້າເປັນລຸງ ຊ່ວຍສັ່ງຊ່ວຍເຕືອນ ຊ່ວຍສັ່ງຊ່ວຍສອນ ໃຫ້ເຂົາເຈົ້າເປັນຄອບຄົວທີ່ດີຢູ່ໃນສັງຄົມເນາະ ເປັນຄອບຄົວທີ່ອຸດົມສົມບູນດັ່ງຄອບຄົວຂອງພວກທ່ານ. ທ້າຍນີ້ຂໍອວຍໄຊແດ່ບັນດາແຂກທີ່ມີກຽດ ສຸຂະພາບແຂງແຮງ ຢ່າງໄປບ້ານກໍຂໍໃຫ້ເດີນທາງປອດໄພ ຂໍອວຍໄຊແດ່ການຈັດຕັ້ງຂອງການຕໍ່ໄປ ສຸຂະພາບແຂງແຮງ ຢູ່ດີແທ້ວ່າ ໃຫ້ເນາະ ຂໍອວຍໄຊແດ່ການຈັດຕັ້ງຂອງການຕໍ່ໄປ ຈົ່ງມີສຸຂະພາບແຂງແຮງ ເປັນເທົ່າຜູ້ແກ່ ຜູ້ເປັນຜູ້ໃຫຍ່ ຜູ້ຫຼານ ຜູ້ປຶກສາໃຫ້ຕໍ່ໄປໃນພາຍຂ້າງໜ້າ. ຂໍອວຍໄຊແດ່ຜູ້ສ້າງຄອບຄົວໃໝ່ ຈົ່ງເປັນຜົວແກ້ວເມຍທິບ ຜົວຍິງເມຍແຊວ ເປັນຜົວຮັກເມຍແພງ ໃຫ້ມີລູກເຕັມບ້ານ ໃຫ້ມີຫຼານເຕັມເຮືອນ ໃຫ້ມີຄວາມສຸກໃນຊີວິດຄອບຄົວໃໝ່ເນາະ. ວ່າການນຳທ່ານໄປຍິງກັນໃນດອງມາຮອດນີ້ ກໍຖືວ່າຈົບເນາະ. ຖ້າວ່າຂ້າພະເຈົ້າອ່ານທ່ານຜິດພາດປະການໃດ ກໍຂໍໂທດຂໍອະໄພມາທີ່ຊ່ວຍ. ຕໍ່ໄປກໍຂໍມອບພິທີບາສີສຸວັນໃຫ້ທ່ານເຖົ້າແກ່ໝໍພອນ ທຳພິທີບາສີສຸວັນຕາມຮີດຄອງປະເພນີອັນດີງາມຂອງຊາວລາວເຮົາເນາະ. ຂໍເຊີນ ຂໍຂອບໃຈ. ກ່ອນຈະເຂົ້າພິທີເນາະ ທາງໝໍພອນເພິ່ນກະແນະນຳໃຫ້ທາງເຈົ້າສາວສົມມາຜູ້ເປັນຜົວ ຫຼືວ່າສາມີກ່ອນເນາະ. ແຕ່ວ່າອັນນີ້ກໍເປັນການຖືວ່າສົມມາອ້າຍ ສົມມາອາ ສົມມາລຸງເນາະ ທຸກຄົນເນາະ. ຈຶ່ງໄດ້ສ້າງຄອບຄົວ ຖ້າຜິດພາດປະການໃດ ໄດ້ຖິ້ມບຸນກາຍໜ້າ ຖິ້ມຕາກາຍຫົວ ໄດ້ຕອບຂ້ອຍທຽງຄວາມ ໄດ້ປຶກສາປະມາດຄົນຈັ່ງໃດວ່າຈະດີ ຂໍໃຫ້ອ້າຍສາບາດສາກຳ ນ້ອງ ສ້າງລູກຂຶ້ນ ເຂົາຮັ່ງເຂົາມີ ເຂົາມີເງິນມີຄຳຕໍ່ໄປພາຍໜ້າ ຈັ່ງວ່າ ເຂົາຝັນເຂົາ ມັນເປັນຜົວແກ້ວເມຍທິບ ຜົວຍິງເມຍສ່ຽວ ເປັນເພິ່ງຊ່າງນົກ ຜົວເປັນຜົວເປັນເມຍຊ່າງນົກຮຽງເດີ. ຍົກຂຶ້ນແລ້ວເອົານັ້ນ ຍົກເອົາບາງຂຶ້ນ ເອົາບາງກຳ ບາງແລ້ວມືເຂົ້າໄປ ວາດນະໂມສາມເທື່ອ ເຫັນບໍ່? ວາດນະໂມສາມເທື່ອ ຮຽນລົດເຂົາໄປລົດເຈົ້າແມ່ນເອົາອະ. ມື້ນີ້ ມື້ງາມຍາມດີ ມື້ສີຄຳຊອບ ມື້ປະກອບວັນງາມ ລູກໄດ້ຕອບຂ້ອຍທຽງຄວາມ ໄດ້ລືມຊາດປະມາດຄຸນ ໄດ້ຖິ້ມບຸນກາຍໜ້າ ໄດ້ຖິ້ມຕາກາຍຫົວ ຈັ່ງໃດວ່າກະດີ ຂໍໃຫ້ພໍ່ໃຫ້ແມ່ ສາບາດສາກຳ ໄດ້ມາເປັນພະໝໍພອນໃນຄອບຄົວໃຫຍ່ນີ້. ສະນັ້ນແລ້ວ ຂ້າພະເຈົ້າຂໍຮຽນເຊີນມາ ເຖົ້າແກ່ຍາມໂຮມຂອງການຈັດຕັ້ງ ທີ່ເປັນພໍ່ເປັນແມ່ ຄູບາອາຈານ ທັງລູກທັງເຕົ້າ ທີ່ໄດ້ຮັບໄດ້ພອນໃນວັນນີ້ ລູກທັງເຕົ້ານີ້ ຂໍຖ້າຜິດພາດປະການໃດ ຂໍໃຫ້ພໍ່ໃຫ້ແມ່ ໃຫ້ຄູບາອາຈານ ຈົ່ງອະໂຫສິກຳໃຫ້ຂ້າດ້ວຍເຖີດ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ສາລະທະລະວິສະເມ ຍັກຂະກັນທະປະນາຄາ ຕິດຖັນຕາ ສັງຄິເກ ຍະມຸນີນະວັດຈະນັງ ສາທະໂວ ເມສຸນັນຕຸ ທຳມັດສະວະນະກາໂລ ອະນະພັດພັນຕາ ທຳມັດສະວະນະກາໂລ ອະນະພັດພັນຕາ ທຳມັດສະວະນະກາໂລ ອະນະພັດພັນຕາ ສາທຸ ສາທຸ. ເທວະດາລົງມາເປັນສັກຂີພິຍານ ສັກຂີເຈົ້າດອນ ເຈົ້ານ້ຳເຈົ້າໄຟ ຕັ້ງແຕ່ຄູ່ຜົວເມຍເຂົາ ເປັນຜົວແກ້ວເມຍທິບ ຜົວເມຍເຈົ້າ ແລ້ວຜູ້ຂ້າເປັນຜູ້ຮັບຜູ້ພອນ ຂໍລຽນໄຟໄຫຼຄືນ້ຳ ໄຫຼຄືມັນ ມັນພາມາຕ້ອງມາ ພອນບໍວອນວິເສດ ອະຕິເລເປໂສ ໄຊຍັນຕຸ ພະວັງ ໄຊຍະມັງຄະລັງ ຕະໂຕ ໂລມັງ ສຸຂັງ ພະລັງ ອາວະຫາວິວາໂຫ ໄຊຍະມະຫາມຸງຄຸນ. ວັນນີ້ເປັນວັນດີ ວັນດີປີໂຕກະໂສກໂຕກມະນີ ແມ່ນກົກໄມ້ຈັນ ຄັນນີ້ແມ່ນຄັນໄມ້ແກ້ວ ບຸນລານປຸກແຕ່ງແລ້ວ ຈຶ່ງໄດ້ແຕ່ງພາຂວັນຢູ່ສະຫຼອງ ໃສ່ລາຍມີທັງຝ້າຍຜູກແຂນ ມີທັງແຫວນໃສ່ກ້ອຍ ພັດນ້ອຍສອຍສັງວານ ອາຫານຫຼາຍເຫຼືອມາ ສັບພະພາກຂອງທຸກສິ່ງທຸກອັນ ມີທັງແລະມາກິດ ມາມີຕົງກາງ ມາລະຫອມເມືອງເຮົາ ເຮົາກໍແກ້ວໃສ່ພາຂວັນ ສັງກະນາເມືອງເກົ່າ ໂຕປຸງປຸຍໄວ້ສີ ມີທັງໄຂ່ມີດີ ກຽມກ່ອນພະຍອດໄທ ທັດສະພົນລະຍານ ອົງມາແຕ່ເມືອງຟ້າ ການແກ່ງໜ້າ ທັກຄືຄຸນສີຄຸນພັນ ສົມສີສັນງາມສະພາບ ພະອາຍາ ປະສິດທິໄຊ ພະພອນ ພອນແດນວິເສດ ອາຕິເລກະເຕໂສ ໄຊຍັນຕຸ ພະວັງ ໄຊຍະມັງຄະລັງ ໄຊຕະໂຕ ໂລມັງ ສຸຂັງ ພະລັງ ອາວະຫາວິວາໂຫ ໄຊຍະມະຫາມັງຄະລານີ ດັ່ງນີ້ເປັນຕົ້ນ. ປາກົດເຂົ້າເປັນປີ ສຳລິດທິໄຊຍະໂຊກ ປະກອບໂລກເຂົ້າເປັນປີ ເຮຍຫວັງ ຂັນດອກໄມ້ຍົກຂຶ້ນພຽງຕາ ຂັນສຸມາ ຕາເຈົ້າຂອງປູກເຂົ້າໄວ້ເມືອງຟ້າ ປູກຂ້າວປູກຂ້າວ ແຕ່ລູກຊາວນາ ເພິ່ນພາຂ້າມາໂຄດຢາກແຂນອີ່ຫຼີ ຜູ້ແສນດີພໍ່ແມ່ ພໍ່ແກ່ແລະຕານາຍ ຝົນໂຮຍຮັກປີໃໝ່ ຟ້າມອງນຳເດືອນສາມ ຄົນບໍ່ຫັນຮັກໂອກາດທາງຄວາມບໍ່ ທາງຂວັນເຈົ້າຜູ້ເປັນຜົວວ່າມາເຢີ ຂວັນເອີຍ ໃຫ້ເຈົ້າມາໃຫ້ສົມຂວັນແກ້ວມາຮອດແລ້ວ ເກສາງາມທັງໄລ ທຽມພະໄມ ອັນຍອດ ອັນເປັນທີ່ເຈົ້າກໍຢູ່ເຕົ້າຫູ ມັນມີສິ່ງນີ້ວັນນີ້ ຂວັນແຟນໃຫ້ຂວັນເຈົ້າດີ ແກ່ໃຫ້ເຮົາມາບານ ບານຊຸມຊື່ນໃຫ້ກັບຄຸນນາ ທີ່ຮ່ວມຄຸນນາເອກລາວລາທີ່ລວມໃນກອງທັບເຂົ້າໄປ ທີ່ນຳໃຫ້ສູ່ຄວນບໍ່ລະຄວນແທນແຕ່ໄວ້ ແຕ່ໃຫ້ເປັນຜູ້ລົງມານຳແກ້ວ ພໍ່ແມ່ນ້ອງແກ່ເຈົ້າຜູ້ແກ້ວ ໃຫ້ເປັນຜູ້ເຈັບຊອງ ໃຫ້ເຈົ້າມາຄຸ້ມຄອງເປັນລູກ ຄອບຄົວໄວ້ເປັນເຮືອນ ສົມລູກຫຼານຮັກເປັນມາທຽມທັນ ວັນນີ້ຂ້ອຍຈະເຊີນມາຂວັນພະກັນໃຫ້ທຳມາເປັນທານ ໃຫ້ລັກໃນເນື້ອທີ່ບັງສົມການຢູ່ການຢູ່ກັບວ່າຜູ້ແປງ ໃຫ້ເຈົ້າມາຜູ້ແປງເມຍແພງເຮົາເນາະ ຄອບຄົວເຮົາຍິ່ງໆເສຍລັກ ຕາມຕຳລາກ່າວໄວ້ ອິນທາໄທໄດ້ຖ້ອຍພອນເປັນຄຳສອນ ອິນສັກໂລກເຈົ້າຫາກມີໂຊກແລ້ວ ໃຫ້ເຈົ້າຄ່ອຍປ່ຽນເອົາວ່າມາເດີຂວັນເອີຍ ຢ່າຫາເມື່ອຕາເປັນຄຳລົງລັບປ່າແສງ ຢ່າຫາເມື່ອຕາເວັນແດງລົງລັບປ່າໄມ້ ໃຫ້ຂ້ອຍນາງມາເປັນນາງຢາສາ ແມ່ເຈົ້າແອ່ນສວມຜ້າ ຂ້ອຍຫາມີທັງຜ້າກະສາ ແຜ່ລາຍສອດເສື້ອ ຫັນໃສ່ແກ້ວເມືອປັກແຊວໄມ້ແດງ ຂວັນເຈົ້າແພງໃຫ້ເຈົ້າມາກຽມຄູ່ ຂວັນເຈົ້າຢູ່ຟາກຟ້າແດນໄກ ກໍໃຫ້ມາສາມື້ນີ້ວັນນີ້ ຂວັນເຈົ້າຍັງອາໄລເປັນສຸກເຈົ້າ ກໍໃຫ້ມາສາມື້ນີ້ວັນນີ້ ວ່າມາເຢີຂວັນເອີຍ ໃຫ້ເຈົ້າມາສະເກັດເອົາທັກດອກບົວລະພັນ ໃຫ້ເຈົ້າມາພາຈັນແມ່ເຈົ້າແຕ່ງໄວ້ ໃຫ້ເຈົ້າມາທັກດອກໄມ້ຂອງກີບສວຍດ້ວຍ ມວຍບໍ່ຍາວປະສົງໃສ່ຊອງ ກຸງເວົ້າພີ່ນ້ອງບ້ານໃຕ້ ມາຫານາງທິດາບ້ານ ປີເດືອນບຸນຫຸຍຫ້ອງນຳ ໃຫ້ເຈົ້າຢູ່ຈຳສິນ ວັນ 14 15 ຄ່ຳ ໃຫ້ເຈົ້າເຮັດດີຕັກບາດ ຢ່າໄດ້ຂາດທານສິນເຕໄຊຍາ. ປັນຄິວໃຫ້ເຈົ້າມາຢູ່ທີ່ດີລາ ຕາໃຫ້ເຈົ້າມາຢູ່ສາຢູ່ວຽງ ຂອງຕາແກນແລະຂອງທາງ ຂອງເທວາ ຂອງນົມ ຂອງຄຳພອມ ໃຫ້ເຈົ້າມາຮ້ອງເອົາຢູ່ພາກວັນມາ ມາເອີຄົນເອີຍ. ມື້ນີ້ແມ່ນມື້ດີ ແມ່ນມື້ຮອງ ເຮົາໄປເປັນສາວເຈົ້າດີ ມື້ນີ້ວັນນີ້ ທ່ານໃດທ່ານໜຶ່ງ ເພາະວ່າແມ່ນດີມື້ນີ້ ມາຫາເຈົ້າເອີຍ ໃຫ້ແກ່ທ້າວກາຍແກ່ນາງ ເພາະວ່າແມ່ນດີມື້ນີ້ວັນນີ້ ເຂົ້າເປັນສາມຄື ເພາະວ່າແມ່ນດີມື້ນີ້ວັນນີ້ ທີ່ຕໍ່ໜ້າເຈົ້າໂອດເຈົ້າຢາ ປະໂພດສັບພະສິ່ງອັນໃດ ໃຫ້ມີໃຈເຫຼື້ອມໃສຕໍ່ນາງແກ່ໄທ ວັນນີ້ເຈົ້າເປັນລູກສະໃພ້ ໃຫ້ເຈົ້າຮັກແມ່ຜົວ ຢ່າໄດ້ເວົ້ານົວນົວ ປັນຜົວເຊີນສູ່ ເຈົ້າຫູນັກປາດຟັງຄຳ ເຖິງເດືອນດຳ ຢ່າໄດ້ໄປທ່ຽວຫຼິ້ນຍາມຄ່ຳ ເຮືອນດຳໆ ນັ້ນແມ່ນເຮືອນອາ ຊາຍຄາສູງຫຼັງໃຫຍ່ ກະທອດໃສ່ປາລົມ ຫຼັງກຸ້ມນັ້ນແມ່ນເຮືອນພໍ່ເຄີຍສ້າງຕໍ່ ຫຼັງສູງແມ່ນເຮືອນລຸງ ແລະເຮືອນປ້າ ຫຼັງນາກວງຕັ້ງໃສ່ແກ່ນາງ ລາຍລົງລົງຫູນາກແປ້ນພື້ນຫາກ ມີກະເບື້ອງມີຂອນ ມີບໍ່ເຢັນຫຼັງສູງ ເພາະພາກົງມາຄາດ ແກ່ນຍິງອາສະໄນ ໃຫ້ເຮືອນຄົງງາມບໍ່ແກ້ວ ຫຼັງນັ້ນພໍ່ມອບໃຫ້ແລ້ວ ແກ່ລູກທັງສອງ ໃຫ້ເຈົ້າມາຄຸ້ມຄອງ ເປັນໝູ່ພໍ່ເປັນສືບສ້າງ ກິນທານຢ່າໃຫ້ ໃຫ້ເຈົ້າໄດ້ຢາກນ້ຳ ຢູ່ຍິ່ງເພຍລາຄາ ໄດ້ກິນຊີ້ນໃຫ້ເຈົ້າຊົງເຮືອນອາ ໄດ້ກິນປາໃຫ້ເຈົ້າຊົງເຮືອນຍາ ພັນສາເຈົ້າບຸນດວງສຸພາ ມີລູກຊາຍໃຫ້ໄດ້ຜູ້ປະເສີດ ໃຫ້ເຈົ້າໄດ້ລູກແກ້ວເກີດຮ່ວມອຸທອນ ໃຫ້ເຈົ້າໄດ້ຟັງຄຳສອນຂ້ານາຍພໍ່ແມ່ ໃຫ້ມີໃຈແຜ່ກວ້າງພີ່ນ້ອງວົງສາ ຕາເບື້ອງຊ້າຍເຈົ້າຢ່າໄດ້ຫຼຽວດູຊ້າຍ ຕາເບື້ອງຂວາເຈົ້າຢ່າໄດ້ຫຼຽວແລຫາສູ່ ເຖິງຍາມແລງໃຫ້ເຈົ້າຫາພາເຂົ້າ ເຖິງຍາມເຊົ້າໃຫ້ເຈົ້າແຕ່ງພາງ່າຍ ຢ່າໄດ້ນອນຫຼັບໄຫຼຕື່ນສວຍຜິດທິດ ໃຫ້ເຈົ້າຈິດມັກໄວປະສົງແຕ່ງພາງ່າຍ ເຈົ້າມີຜົວໃຫ້ເຈົ້າຖິ້ມແຕ່ເກົ່າ ເຫຼົ້າໃຫ້ນ້ອຍໃຫ້ເຈົ້າຢ່າໄພ ເຫຼົ້າໃຫ້ໃຫຍ່ໃຫ້ເຈົ້າຢ່າຄຸນ ມື້ມຸງຄຸນຂອງເຈົ້ານາງແກ້ວ ໝໍກ່າວແລ້ວທຳຈຶ່ງຖ້ວຍພອນ ເປັນຄຳສອນພະອິນສັງໂລກ ເຈົ້າມັກມີສົງແລ້ວ ໃຫ້ເຈົ້າຊ່ວຍຂຽນເອົາ ວ່າມາເຢີຂວັນເອີຍ ຂວັນຜົວນີ້ໃຫ້ເຂົ້າມາຕົວເມຍນີ້ນຳ ເຖິງຍາມຄ່ຳໃຫ້ເຈົ້າເຂົ້າບ່ອນນອນ ໃຫ້ເຈົ້າຮັກພໍ ໃຫ້ເຈົ້າຕັ້ງໜ້າຕໍ່ກະທຳແຕ່ຫົວສີ ຄວາມສຸກດີມີພຽງບໍ່ນ້ອຍ ແລ່ນຄຳສອຍຢູ່ສະຫວັດດີຄົງກະເຈີນ ໄສຍະຕຸພະວັງ ໄສຍະມັງຄະລັງ ໄສຍະມະຫາມຸງຄຸນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເປັນຜົວແກ່ເມຍທິບ ຜົວທັງເມຍມີ ເປັນຜົວດຽວເມຍດຽວ ເປັນຜູ້ສັງສາ ຜູ້ເປັນຜູ້ສັງ ຜົວເປັນເມຍສັງເມຍເດີ ບັດນີ້ເດີ. ເປັນຄົນລຸງຄວນຕາມາແຕ່ພໍ່ແຕ່ແມ່. ເປັນຄົນເຖົ້າຄົນແກ່ມາແຕ່ເພິ່ນ ຈັກກະວານ ເປັນທີ່ທາງຕໍ່ໄປພາຍໜ້າ ເປັນຄວາມອົງສະເຫຼັງ ກ່ຽວ ເປັນຄວາມລາວລາວສ້າງ ເອີ້ນວ່າລາວສັດຕູ ເອີ້ນວ່າລາວລອງ ພະເຈົ້າເອີ້ນວ່ານາງພະຍາ ແມ່ນນ້ຳຕາທີ່ເທດຫຼາຍປະເທດ ສາວເທນາຫຼາຍພາສາ ຕ່າງໆ ເປັນນຳຮຽນການນຳຫານ ໂອ້ ຈະທຳການງານລົງທຶນຂອງເຮົານຳເຮົາ ແຕ່ຜູ້ພໍ່ພະເຈົ້າກໍຍັງບໍ່ໄປ ໄປທີ່ຜູ້ນີ້ເປັນຜູ້ເປັນທາງຂອງຜູ້ຟ້າ ຮອດຊາວເມືອງພະມ້າຍັງເອົາໄປເຮັດດີງາມ ອັນນີ້ຮັກນີ້ມາສຳລັບໂລກ ຜູ້ໃດຊິກິນເລືອດບໍ່ໃຫ້ທຸກໃຫ້ໂສກ ຂາຍລູກຂາຍໄຂ່ ທີ່ອ້າຍໄດ້ກິນ ເພາະວ່າງານຂອງພໍ່ແມ່ ເພື່ອທີ່ລັງທີ່ລວງ ຜູ້ພວງໄດ້ກິນ ເພາະວ່າຜູ້ດີຜູ້ງາມຜູ້ປອດພະຍາ ຜູ້ເຈັບຫູເຈັບຕາໄດ້ກິນ ເພາະວ່າເຫັນຫູເຫັນໃສຮອດເມືອງ ກໍຈະເປັນປະຈຳສະເພາະລະດີ ທີ່ດີແດ່ບ້ານດາວ ທຸກປະເທດເທົ້າເທພາເທວະດາ ຜູ້ໃຫຍ່ຍັງຢູ່ຜູ້ໄມ້ໄຜ່ພະນອງ ຂອງເຂົາແລນີ້ພູດຜູ້ແຂ່ງມາໃສ່ພູດປານນີ້ແທ້ ຜູ້ນີ້ໃຫ້ເຈົ້າແລຮັກດາວຕົງນີ້ນະ. ເອົາເລີຍ ລູກຜົວແລ້ວບໍ່? ລູກຊາຍນະ ລູກຜົວແລ້ວຕິ? ລູກກັບລູກຊາຍ ນີ້ ເອົາເລີຍ ເອົາເລີຍ. ມື້ນີ້ເຮັດຢູ່ ມື້ນີ້ເປັນມື້ສຳຄັນເລີຍ ມື້ນີ້ນະ ມື້ຂົວປ້ອນໄຂ່ອ້າຍນີ້ ມື້ຊາຍປ້ອນໄຂ່ນາງມື້ນີ້. ລູກຊາຍເພິ່ນປາກ ແມ່ເງິນແມ່ຄຳເຈົ້າເດີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແລ່ນມືມາໃຫ້ໄດ້ແຫວນຄາລານ ອອກຈາກບ້ານໃຫ້ໄດ້ ຂໍໃຫ້ເງິນໃຫ້ຄຳມາສູ່ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແລ່ນມືມາໃຫ້ໄດ້ແຫວນຄາລານ ອອກຈາກບ້ານໃຫ້ໄດ້ແກ້ວມະນີໂສດ ໂຊກໃຫ້ມາຜ່ານ ອາຍຸ ວັນໂນ ສຸຂັງ ພະລັງ.